ມີຫຍັງເນາະ. ໂດຍ. ຜູ້ເອື້ອຍນີ້ເດ້ຊະ ນ້ອງລົດນີ້ເດ້ ບໍ່ໄດ້ເຂົ້າ? ເຂົ້າ ອອກແລ້ວ. ໂອ້. ອອກແລ້ວ. ໂອ້ ຈັກປີແລ້ວນ້ອງເພິ່ນນະ? 15 ປີ. 15 ປີ. ຜູ້ໃດມາຖ່າຍ? ຄົນທຳອິດມາຖ່າຍຜູ້ໃດເອື້ອຍ? ບ່າວແສນບໍ່? ບໍ່ແມ່ນບ່າວແສນ ບ່າວອີ່ຫຍັງ ກັບມາກັບສາວບຸນຫັ້ນແຫຼະ. ໂອ້. ບ່າວແອນກັບສາວບຸນ. ບ່າວແອນ ໂອ້ ບ່າວແອນກັບສາວບຸນ. ໂດຍ ໂດຍ. ເລີ່ມຕົ້ນມາຖ່າຍ. ໂອ້. ມາຖ່າຍເຮືອນຄົນນ້ອຍນີ້ແຫຼະ. ໂອ້. ແມ່ເຮົາກໍບໍ່ໄດ້ເຫັນດອກ ເຮົາກໍຮູ້ນຳຫຼັງຄືກັນ. ໂອ້ ໂດຍ ໂດຍ. ແມ່ເຮົາກໍບໍ່ໄດ້ຮູ້ ເຮົາກໍຮູ້ນຳຫຼັງ. ເພິ່ນມາຖ່າຍຊຸມນ້ອຍຢູ່ເຮືອນ ປະຢູ່ເຮືອນຜູ້ດຽວ ແມ່ກໍໄປຫາກິນ ແມ່ກໍບໍ່ໄດ້ຮູ້ດອກ. ໂອ້. ອ້າວ ນີ້ຄືເຮືອນຂອງເອື້ອຍແດງ ນ້ອງລົດຈະນາ ໄປພີ່ນ້ອງ. ນີ້ຄືສະພາບ ປາດໂທ້ ພີ່ນ້ອງ. ເບິ່ງ ຝາແອ້ມ ຝາໄມ້ເຫ້ຍນີ້ກະໝຸ່ນເບິດ ໄປພີ່ນ້ອງ ໂກບເບິດແລ້ວ. ເພິ່ນນີ້ເພິ່ນຕັກມາເດ້ ພີ່ນ້ອງ ເພິ່ນຕັກມາແຕ່ພຸ້ນ ເຮືອນແມ່ຍ່າເພິ່ນຕັກມາ ມາໃສ່ນີ້ນະ. ເພິ່ນບໍ່ມີນ້ຳບາດານເດ້ ພີ່ນ້ອງ. ເພິ່ນຕ້ອງຕັກມາແລ້ວມາໃສ່ນີ້. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນມາເຮືອນນ້ອງລົດຈະນາພໍ່ແມ່ພີ່ນ້ອງ. ເຊິ່ງກະຕອນນີ້ປະມານ 8 ໂມງເຊົ້າພໍ່ແມ່ພີ່ນ້ອງ. ເຊິ່ງກະບ່າວນົງເຄີຍມາໝູ່ບ້ານນີ້ແລ້ວ ແຕ່ບໍ່ໄດ້ມາເຮືອນເພິ່ນ ເພາະວ່າມັນຢູ່ທາງໃນເຕີບພໍ່ແມ່ພີ່ນ້ອງ. ສ່ວນຫຼາຍກະຊິເລາະໄປທາງພຸ້ນ ກະເລີຍເຫັນເຂດຂອງເອື້ອຍບຸນມາ ແລະກະບ່າວແສນ ພໍ່ແມ່ພີ່ນ້ອງ ເພິ່ນໄດ້ມາຖ່າຍ. ບ່າວນົງກະເລີຍເບິ່ງ ໂອ້ ບ້ານນີ້ ພໍ່ແມ່ພີ່ນ້ອງ ບ່າວນົງກະເລີຍແລ່ນມາຄາວດຽວ ພໍ່ແມ່ພີ່ນ້ອງ ບໍ່ໄດ້ໄກຈາກບ້ານບ່າວນົງປານໃດ ກະເລີຍມາແຕ່ເຊົ້າແດ່ເນາະ. ມື້ນີ້ກະເລີຍມາຢ້ຽມຢາມຖາມຂ່າວວ່າຊີວິດເພິ່ນເປັນຈັ່ງໃດ ພໍ່ແມ່ພີ່ນ້ອງເນາະ. ຖືວ່າຫຼາຍຊ່ອງເພິ່ນກະມາຕິດຕາມນະ ມາຖ່າຍຊີວິດຂອງຄອບຄົວນ້ອງລົດຈະນາ. ບ່າວນົງໄດ້ຍິນຊື່ເພິ່ນລົດຈະນານີ້ ຮູ້ສຶກຄືກັບຊື່ຄົນໄທ ພໍ່ແມ່ພີ່ນ້ອງ ຊື່ມ່ວນເນາະ. ເປັນຈັ່ງໃດ ດຽວໄປຮັບຊົມຕິດຕາມນຳກັນ ພໍ່ແມ່ພີ່ນ້ອງ. ມື້ນີ້ມາແຕ່ເຊົ້າເລີຍ ໄປເບິ່ງນຳກັນ. ເອົ້າ ສະບາຍດີເນາະ ພໍ່ແມ່ພີ່ນ້ອງ. ນີ້ຄືຊີວິດຂອງເຮືອນຊານບ້ານຊ່ອງ ເຮືອນຊານບ້ານແປ້ນຂອງຄອບຄົວລົດຈະນາເນາະ ນ້ອງລົດຈະນາ. ປາດໂທ້ ໂອ້ຍ ໄປພີ່ນ້ອງພຸ້ນ. ໂອ້ຍ ພີ້ ໄປ ຂຶ້ນໄປສຳພາດເພິ່ນ ຖາມຂ່າວຄາວເພິ່ນ. ໂອ້. ແນະນຳຊື່ແດ່ ແນະນຳໂຕແດ່ ເພິ່ນເລີຍເດ້ ແນະນຳໂຕເປັນເດ້. ວ້າວ ໃຫ້ເພິ່ນນະ. ຜູ້ນ້ອຍນີ້ໄດ້ຊື່ແນວໃດ? ບອກໄດ້ໄໝ? ສາວນຸ່ນ. ເອົ້າ. ສາວນຸ່ນ. ໃຊ້ເຊັດແລ້ວນີ້ຫະ. ນີ້ບໍ່ເຮືອນເພິ່ນເວີຍພີ່ນ້ອງ. ຫາກໍມາເຫັນຄັ້ງແລກເທື່ອທຳອິດ. ຜູ້ນີ້ເດ້ ຜູ້ນີ້ຄືແນວໃດລະຜູ້ນີ້? ປາດ. ຄືກົດ. ມາ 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 ມີມາ ມາ ມາ ລູກຖ່າຍຕາຫຼັງ. ຢູ່ກັນສີ່ແມ່ລູກ. ສີ່ແມ່ລູກເນາະ. ເດີໆໆ ເພິ່ນວ່າຜົວເພິ່ນນະຕາຍວ່າຊັ້ນ. ຜົວເສຍ. ຜົວເສຍ. ຜູ້ໃດລົດຈະນາ ຜູ້ນີ້ບໍ່? ໂດຍ. ອໍ ເດີໆໆ ສະບາຍດີເພິ່ນລະ. ແມ່ນ. ໂອ້ ສະບາຍດີອີກເທື່ອເດີເອື້ອຍ. ສະບາຍດີ. ໂດຍ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ເນາະ ຫາກະເຄີຍເຫັນແຕ່ຫຼາຍຊ່ອງມາຖ່າຍ ພໍ່ແມ່ພີ່ນ້ອງ. ກໍເລີຍມາເບິ່ງເພິ່ນ ປາດໂທ້ ໜັກອີ່ຫຼີ ສົມກັບເພິ່ນວ່າໜັກໜ່ວງ. ຫາດມັນເນາະ ເຮືອນຊານບ້ານຊ່ອງເພິ່ນ. ຜົວຕາຍໄດ້ຫຼາຍປີແລ້ວບໍ່ເອີຍ? 3 ປີ. ໂອ້ 3 ປີ. 3 ປີແລ້ວ. ເຈົ້າເປັນຄົນບ້ານນີ້ບໍ່? ເປັນຄົນມາຈາກບ້ານອື່ນ. ໂອ້. ມາຢູ່ນຳລູກນຳຜົວ. ໂອ້ ມາຢູ່ນຳຜົວ ແລ້ວກະຜົວກະເສຍປະອີກເນາະ. ໂດຍ. ດິນດອນຕອນຫຍ້າເດ້ຊະ ເປັນຂອງຜົວບໍ່? ດິນດອນຕອນຫຍ້າເປັນຂອງຜົວ. ໂອ້ ແມ່ປັນໃຫ້ຜົວ ແລ້ວກໍເລີຍອັນນັ້ນ. ແບ່ງປັນໃຫ້ຜົວ ແລ້ວກໍເລີຍມາຢູ່ນຳເພິ່ນ. ໂອ້ ດິນດອນຕອນຫຍ້າກໍເປັນຂອງແມ່ຍ່ານະ ເພິ່ນປັນ ເປັນຂອງແມ່ຍ່າ ເພິ່ນປັນໃຫ້ລູກຊາຍເພິ່ນ. ໂດຍ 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 ເຮົາກໍເລີຍມາຢູ່ໃນດິນດອນຕອນຫຍ້າຂອງຜົວນີ້ນະ. ອໍ ເຮົາກໍບໍ່ມີບ່ອນໄປບ່ອນມາເນາະ. ໂດຍ ເພິ່ນມາ ແມ່ນນະ ເອື້ອຍນີ້ເປັນຄົນທາງບ້ານໃດ? ເປັນອັນບ້ານເກີດເມືອງນອນຢູ່ທາງພະລານ. ໂອ້ ທາງບ້ານພະລານໄຊ ພະລານໄຊ ແຖວດົງເຫັນພຸ້ນແຫຼະເນາະ. ກາຍດົງເຫັນຂຶ້ນໄປອີກ. ກາຍດົງເຫັນຂຶ້ນໄປ. ວ່າສຽງປາກ ເນາະ ມີຄືຄົນແຖວນີ້ເນາະ. ບໍ່ຄືຄົນແຖວນີ້ ເພາະວ່າເບິ່ງໃນວິດີໂອລູກໆເພິ່ນນັ້ນ ໜ້າຕາດີເບິດ ເປັນເນາະ ເປັນຕາແພງເບິດ. ຂອບໃຈຫຼາຍໆ ຄ່ະ ທີ່ຊົມ. ເພາະວ່າສ່ວນຫຼາຍເຂດນີ້ກະເປັນຄົນອີກລັກສະນະໜຶ່ງເນາະ ສຽງປາກສຽງເວົ້າເຮົາກະຊິຟັງອີກບໍ່ເຂົ້າໃຈແດ່ນະ. ບໍ່ເຂົ້າໃຈປານໃດ ແຕ່ອັນນີ້ກະເວົ້າລາວ ເວົ້າລາວເທິງກະເລີຍຊິ ແນວນີ້ກະລາວຄືເຮົານີ້ແຫຼະ ກະບໍ່ເປັນລາວເທິງນຳເພິ່ນດອກ. ມັນປະສົມເນາະ ແລ້ວກະປະສົມຫຼາຍບ້ານ. ລູກໆນີ້ກະເວົ້າໄດ້ບໍ່ພາສາລາວເທິງ? ບໍ່ ມານຳແມ່ເບິດ. ຄັນວ່າພໍ່ຫັ້ນລາວເທິງອີ່ຫຼີ. ຄັນແມ່ຫັ້ນລາວລຸ່ມຫັ້ນ. ພາສາລາວເທິງກໍບໍ່ໄດ້ຮູ້ດອກ. ບໍ່ໄດ້ຮູ້ ຮູ້ບາງຄຳບໍ່ລອຍ? ຮູ້ຢູ່ ຮູ້ຢູ່ບໍ່? ຮູ້ຢູ່ບໍ່ບາງຄຳ? ໝູ່ຫຼິ້ນນຳນີ້ຮູ້ຢູ່ບໍ່? ກໍເວົ້າແບບທົ່ວໄປນີ້. ເວລາເຂົາຫຼິ້ນນຳກັນ ເຂົາກໍຫຼິ້ນເວົ້າພາສາລາວກັນນີ້. ແຕ່ເຂົາເວົ້າພາສາລາວເທິງ. ໂດຍ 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 ຕາດີຕົນນະ. ໄດ້ເຂົ້າໂຮງຮຽນຢູ່ບໍ່? ໄດ້ເຂົ້າຊຸມື້. ໂອ້ ບໍ່ມີຫຍັງເນາະ. ໂດຍ. ຜູ້ເອື້ອຍນີ້ເດ້ຊະ ນ້ອງລົດນີ້ເດ້ ບໍ່ໄດ້ເຂົ້າ? ເຂົ້າ ອອກແລ້ວ. ໂອ້ ອອກແລ້ວ. ໂອ້ ຈັກປີລະນ້ອງເພິ່ນນະ? 15 ປີ. 15 ປີ. ແມ່ນບໍ່ ເພິ່ນວ່າບໍ່ແຂງແຮງປານໃດນ້ອງ? ໂອ້ ເພິ່ນເປັນ ເພິ່ນເປັນຫຍັງ? ຂໍອະນຸຍາດຖາມເດີ. ບໍ່ແມ່ນວ່າເປັນໂລກ ບໍ່ໄດ້ເປັນໂລກເປັນຫຍັງ ແຕ່ຕ່າງແຕ່ວ່າບໍ່ແຂງແຮງ ແຕ່ວ່າບໍ່ສົມບູນປານໃດຫັ້ນນະ. ໂດຍ. ເດັກນ້ອຍອົບ. ອໍ ໂດຍ ໂດຍ. ເດັກນ້ອຍອົບ ໃຊ່ນະ ເພິ່ນກໍບໍ່ແຂງແຮງປານໃດ ເຮັດວຽກຄືຊິເມື່ອຍໄວເນາະ ລອຍເນາະ. ມັນກໍເມື່ອຍເນາະ ເຮັດວຽກບໍ່ຄ່ອຍໄດ້ປານໃດ ເຂົາກໍຢູ່ນຳເຮືອນເອົານ້ອງ ມັນຍັງເຂົ້າຫ້ອງນ້ຳໄດ້. ໂດຍ. ຕັກນ້ຳກໍເປັນບາງຄັ້ງບາງຄາວ. ໂອ້ ວ່າແລ້ວກໍເຮັດວຽກໜັກ ມີຄ່ອຍສະດວກປານໃດເນາະ. ໂດຍ. ຕັກນ້ຳຕັກໃນນີ້ໄປຕັກບ່ອນອື່ນບໍ່? ໂດຍ ຕັກເຮືອນແມ່ຍ່າ. ໂອ້ ທາງໃດເຮືອນແມ່ຍ່າ? ແລ້ວຂ້າມໄປນີ້. ໂອ້ ແລະ ຫາບມາພີ້. ໂດຍ. ຂໍເພິ່ງພາແມ່ຍ່າກໍດີເນາະ. ໂອ້ຍ ຍັງວ່າໃຄແຕ່ໄດ້ແມ່ຍ່າດີ. ແມ່ຍ່າຫັ້ນດີ ກະເພິ່ນກະອຸດໜູນຫຼານຫັ້ນແຫຼະ. ໂດຍ ເຫັນລູກເຫັນຫຼານຫຼາຍເນາະ ເຫັນລູກເຫັນຫຼານບໍ່ມີພໍ່ກໍດີຕົນເພິ່ນກະ ເພິ່ນກະດີຕົນ ເພິ່ນກະເຫັນລູກຊາຍ ເພິ່ນກະຍັງເຫັນຫຼານ ຍັງວ່າເພິ່ນກະດີນຳລູກນຳຫຼານນະ. ນຳລູກໃພ້ລູກຕອກເພິ່ນກະດີ ເພິ່ນກະບໍ່ເຄີຍ ໂດຍ ໂດຍ ວ່າດອກ. ເພິ່ນກະດີທຸກຢ່າງ. ໂດຍ ໂດຍ ໂດຍ. ຫາບໍ່ຖືກບໍ່ທັນ ເພິ່ນກະສົ່ງເງິນ ເພິ່ນກະເຖົ້າແກ່ ເພິ່ນກະບໍ່ຄ່ອຍອັນນັ້ນປານໃດ ເພິ່ນກະເຖົ້າແລ້ວນີ້ ເນາະ ກະບໍ່ຄ່ອຍໄດ້ມີວຽກມີງານເພິ່ນ ເພິ່ນກະ ເຮົາກະພໍເພິ່ງຕົນເອງໄດ້ ເຮົາກະເພິ່ງ ເຮົາກະບໍ່ຢາກປານໃດ ແຕ່ກະໂຕເຮົາບໍ່ມີຈຳເປັນອີ່ຫຼີ ເຮົາກະໄປເອົານຳເພິ່ນ. ໂດຍ. ພິກເກືອກິນບໍ່ ພິກຂາດບໍ່ ເປັນນົວຂາດ ເຮົາກະໄປ ໄປຫາເພິ່ນເນາະ. ເພິ່ນກະແບ່ງປັນເດີ ພໍ່ແມ່ພີ່ນ້ອງ. ຕົວໃດວ່າເບົາໆ ເຮົາກະເຮັດໄດ້ ເຮົາກະບໍ່ໄດ້ໄປລົບກວນເພິ່ນເນາະ ວ່າຊັ້ນເຖາະ. ໂດຍ. ຕົວໃດໜັກໜາເຮົາຫາບໍ່ໄດ້ກະຢິບຢືມນຳເພິ່ນກ່ອນ. ແລ້ວເພິ່ນສົມມຸດເຂົ້ານ້ຳມັນເດືອນກະທັນ ໄປເຖິງເຮືອນກະໄດ້ຢືມນຳເພິ່ນກິນກະມີ. ມີ ເພິ່ນກະດີ ເພິ່ນກະບໍ່ ໂດຍ ໂດຍ ວ່າລຳອຽງກັບລູກກັບຫຼານ. ໂດຍ. ເພິ່ນກະຊ່ອຍເຫຼືອຫຼານທຸກຢ່າງ. ເພິ່ນກະຮັກແພງຄືເກົ່າເນາະ ຮັກແພງສ່ຳລູກ ສ່ຳ ສ່ຳລູກ. ເພິ່ນ ແຕ່ວ່າເພິ່ນ ລູກຊາຍເພິ່ນບໍ່ໄດ້ຢູ່ນຳ ເພິ່ນກະຮັກແພງຄືເກົ່າ ເພິ່ນບໍ່ໄດ້ປະ. ໂດຍ. ເພິ່ນກະຍັງຮ້ອງວ່າລູກວ່າຫຼານ ເພິ່ນຍັງຮ້ອງວ່າລູກຄືເກົ່າ. ໂດຍ. ຫາຍາກເດ້ເນາະ. ໂອ້ ຫາຍາກ ຈັກ ບາງຄົນແບບຄືໂພແມ່ນີ້ຢູ່ນຳນີ້ ເພິ່ນ ວ່າ ນີ້ແດ່ເນາະ. ຂັບໃສ່ໄລ່ສົ່ງນະໄດ້ບາງຄົນ. ບໍ່ທັນໄດ້ມີປະສົບການ. ເອົາ ຢ່າດື້ນະ ເນາະ ກໍຄ່ອຍມານີ້ ເອົາມາ. ແຕ່ວ່າຖືວ່າເພິ່ນ ມາຢ່າງ ໂຊກດີໄປຊັ້ນນະ. ເພິ່ນໂຊກດີໄດ໋ ເພິ່ນ ຖືວ່າຍັງມີບຸນຢູ່. ໂດຍ. ແມ່ນ ຖືວ່າຄືເອີຍວ່າ ຍັງມີບຸນ ຍັງມີບຸນຢູ່ ເພິ່ນກະບໍ່ໄດ້ປະໄດ້ຖິ້ມ. ໂດຍ. ຫຼາຍໆອັນ ເພິ່ນກະຫຼາຍຄົນມາຖາມ ຜູ້ນັ້ນທາງເພິ່ນແມ່ຍ່າດີບໍ່ດີ ກະເພິ່ນກະບໍ່ໄດ້ໃຫ້ ບໍ່ໄດ້ວ່າຈັ່ງໃດ. ລູກຫຼານເພິ່ນກະແພງຄືເກົ່າ. ໂດຍ ໂດຍ. ໂດຍ. ລູກກະຄືຕາເຫັນນັ້ນແຫຼະ. ໂດຍ. ດື້ ກະທຳມະດາແຫຼະເດັກນ້ອຍ. ອັນນີ້ຫາດື້ ດື້ຂະໜາດ. ແຕ່ນັ້ນກະໄດ້ເຂົ້າໂຮງຮຽນແລ້ວເນາະ ຢາກໄປຢູ່ບໍ່ໂຮງຮຽນ? ຢາກໄປບໍ່? ແຮງໝູ່ຫຼາຍເດ້ ໝູ່ຫຼາຍເດ້ຢູ່ນີ້ ຈັ່ງຊິຫຼິ້ນ ໄປຫຼິ້ນນຳເອື້ອຍ ລົງໄປໂຮງຮຽນນຳເອື້ອຍ ແລ້ວກໍໄປດື້ ແລ້ວເຂົາກໍບອກໃຫ້ມານຳເອື້ອຍ. ຜູ້ນັ້ນນະໄປໂຮງຮຽນແລ້ວນະ ຜູ້ໃຫຍ່ນະ. ຜູ້ນັ້ນໝູ່ບໍ່? ໝູ່. ໂອ້ ໝູ່ບໍ່? ໝູ່ສາວລົດ. ກະເຂົາມາຫຼິ້ນນຳລູກເອື້ອຍລູກນ້ອງກັນນີ້. ໂດຍ ໂດຍ ໂດຍ. ແລ້ວກໍມາຫຼິ້ນນຳກັນ. ໂດຍ ຍາມກາງຄ່ຳກາງຄືນເດ້ ມີໄຟຟ້າໃຊ້ຢູ່ອັນນີ້. ຍາມກາງຄືນກໍມີຢູ່ໄຟຟ້າໃຊ້ ກໍໃຊ້ຕໍ່ມານຳແມ່ຍ່າຫັ້ນແຫຼະ. ໂອ້ ອັນນີ້ບໍ່? ໂດຍ ໃຊ້ນຳແມ່ຍ່າ. ໂອ້ ຕໍ່ນຳແມ່ຍ່າ. ຂໍປັກໄຟໃນລູກ ໃຫ້ແມ່ເລີຍ. ນີ້ຕິ ມັນບໍ່ຮຸ່ງກະສາຍ ມັນຢ້ານສາຍມັນ ຢ້ານສາຍມັນໂຫໄດ໋. ດຽວບ່າວນັ່ງໄປຊິແຂງເລີຍ. ບໍ່ແຮງເລີຍ ຂຶ້ນມາເຮືອນລົດ ຂຶ້ນມາເຮືອນນ້ອງລົດ ວ່າອັນໄຟຟ້າຊັອດແຂງຄາທີ່ ບໍ່ແຮງແລ້ວ. ໄດ້ຍິນແຕ່ຊື່ລົດຈະນາ ປ້າ ຊື່ມ່ວນນີ້ເດ້ພີ່ນ້ອງ. ອັນນີ້ຄືມັນມີຮຸ່ງເດ້. ມັນບໍ່ຮຸ່ງ ມັນຫາກະເປັນມື້ວານນີ້ແຫຼະ ວ່າຊິເຮັດຜັກ ເຂົາໄປຫາມາໃຫ້ ຍັງບໍ່ທັນໄດ້ຜັກ. ໂດຍ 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 ໂດຍ. ຊິໃຫ້ເພິ່ນຫາມາໃຫ້. ຄິດວ່າໄກເດ້ບ້ານເຈົ້ານະ ຂ້ອຍກະເບິ່ງໃນວິດີໂອ. ເປັນບ່າວຢູ່ບ້ານໃດຊະ? ບ້ານອັນ ຄືຊິຮູ້ແຫຼະ. ເມືອງຊົນ ເມືອງຊົນເຮົາໃກ້ໆ. ເຄີຍໄປຢູ່ບໍ່? ກະເຄີຍໄປຢູ່ ເມືອງຊົນ ກະເປັນບ້ານຕົວເມືອງ ໃຜກະໄປຊື້ເຄື່ອງຊື້ຂອງ ຊື້ເຄື່ອງຊື້ຂອງຢູ່ຫັ້ນເນາະ. ແມ່ນ ແມ່ນແຫຼະ ໄປແວ່ໄປຖາມ. ເຮືອນໃກ້ໆກັນນີ້ແຫຼະ ພີ່ນ້ອງ ກັບແລ່ນມາກະຄືວ່າຄາວດຽວໜຶ່ງເນາະ. ແມ່ນ ບໍ່ຮອດ ມີຮອດນະ 5-6 ຫຼັກປະມານນີ້ເນາະ. ປະມານນີ້ແຫຼະ. ຮອດຢູ່ ຮອດ ຊົນມານີ້ກະໄກເຕີບເນາະ. ແຕ່ວ່າກະຂີ່ລົດຈັກກະໄວເຕີບ ພີ່ນ້ອງ ກະຄາວດຽວຮອດ. ກະເລີຍວ່າບ້ານຄຳຕອງລ່ອງ ກະເລີຍມາຖາມ ແລ່ນກາຍເດ້ເມື່ອກີ້ນີ້. ແມ່ນ ປົກກະຕິນີ້ເຫັນແຕ່ເຮືອນຫຼັງນ້ອຍໆທາງພຸ້ນ ເຫັນແຕ່ອ້າຍໆເພິ່ນຖ່າຍ. ແຕ່ເກົ່າກະບໍ່ເຄີຍອັນນັ້ນອອກຈັກເທື່ອເນາະ ເຮົາກະເລີ່ມຕົ້ນຄືກັນຫັ້ນແຫຼະ. ບໍ່ຄິດບໍ່ຝັນວ່າມີຜູ້ໃດມາຖ່າຍ. ຄົນທຳອິດມາຖ່າຍຜູ້ໃດເອື້ອຍ? ບ່າວແສນບໍ່? ບໍ່ແມ່ນບ່າວແສນ ບ່າວອີ່ຫຍັງກັບ ມາກັບສາວບຸນຫັ້ນແຫຼະ. ໂອ້ ບ່າວແອນກັບສາວບຸນ. ບ່າວແອນ ໂອ້ ບ່າວແອນກັບສາວບຸນ. ໂດຍ ໂດຍ. ເລີ່ມຕົ້ນມາຖ່າຍ ໂອ້ ມາຖ່າຍເຮືອນຜູ້ນ້ອຍນີ້ແຫຼະ. ແມ່ເຮົາກະບໍ່ໄດ້ເຫັນດອກ ເຮົາກະຮູ້ນຳຫຼັງຄືກັນ. ໂອ້ ໂດຍ ໂດຍ. ແມ່ເຮົາກະບໍ່ໄດ້ຮູ້ ເຮົາກະຮູ້ນຳຫຼັງ. ເພິ່ນມາຖ່າຍຊຸມນ້ອຍຢູ່ເຮືອນ ປະຢູ່ເຮືອນຜູ້ດຽວ ແມ່ກະໄປຫາກິນ ແມ່ກະບໍ່ໄດ້ຮູ້ເນາະ. ປົກກະຕິເອື້ອຍກະແຕ່ລະວັນກະໄປຫາຢູ່ຫາກິນ ຫາກົບຫາຂຽດ. ໂດຍ ແຕ່ລະມື້ແຕ່ລະເວັນກະໄປຫາກົບຫາຂຽດ ຍາມນີ້ຫາກົບຫາຂຽດ ກະພໍໄດ້ກິນເນາະ. ຍາມອັນນັ້ນກະໄປຫາໜໍ່ໄມ້ ກະພໍໄດ້ກິນ ກະສືບມື້ສືບວັນໄປຫັ້ນແຫຼະ. ໂດຍ ໂດຍ. ເອົາມາແລ້ວກະໄປແລກເຂົ້າແດ່ ໄປຂາຍນຳແດ່. ຫາແນວກິນຕາມລະດູການ. ໂດຍ ເນາະ. ຍາມເຮັດນາເດ້ເອື້ອຍ ເຮັດນາ? ເຮັດນາຫາກະບໍ່ໄດ້ເຮັດແຫຼະ. ໂອ້ ມັນບໍ່ມີແນວເຮັດ. ບໍ່ມີແນວເຮັດ ຄືລົດຖອກລົດໄຖນີ້ບໍ່? ໄຖກະບໍ່ມີ. ອໍ ຜູ້ຊິພາເຮັດພາສ້າງກະບໍ່ມີ. ກະບໍ່ມີ ອາໄສແຕ່ຊຸມແມ່ຍິງຢູ່ແບບນີ້ກະ ເວລາໜ້ານາຮັບຈ້າງ ໄປຮັບຈ້າງລະບາຍເອົາ. ໂອ້ ໄປດຳເອົາເນາະ. ໂດຍ ເພິ່ນກະໃຫ້ ເພິ່ນກະໃຫ້. ອໍ ກະເພື່ອກະດຳນາ ດຳຮັບຈ້າງເອົາເຂົ້າ. ໂດຍ ໂດຍ ໂດຍ. ເອົາເງິນ ບາງມື້ກະເອົາເງິນ ບາງມື້ກະເອົາເຂົ້າແບບນີ້ເດ້. ໂດຍ ໂດຍ. ຄັນເຮົາບໍ່ເຮັດໃນນາ ເຮົາພັດບໍ່ກຸ້ມກິນ ເຮົາບໍ່ມີແນວຢູ່. ໂດຍ ໂດຍ ໂດຍ. ເຄີຍໄດ້ໄປຂໍຢູ່ບໍ່? ເອົາໄປຂໍນະ ເຄີຍໄປຢູ່ ໄປຊ່ວງຜົວເສຍໃໝ່ໆ ຊ່ວງທຳອິດ ປີແລກໆ. ໂອ້ ເຮົາຫາໄປຖ່ວງໄປທານ ເຮົາໄປຂໍ ເຄີຍໄປ. ໂດຍ ໂດຍ ໂດຍ. ສັນທາງແຫຼະ. ໂດຍ ໂດຍ ໂດຍ. ນອນກະ 5 ມື້ ມື້ຫົກແລ້ວກະມາແບບນັ້ນ. ໂອ້ ໄປຂໍແລ້ວກະໄປນອນພຸ້ນເລີຍ. ໂດຍ. ອໍ ແບບມັນຫາຍັງບໍ່ທັນເດ້. ໂດຍ ໂດຍ ໂດຍ. ກະບໍ່ໄດ້ ຫາຍັງກະບໍ່ທັນຊິໄດ້ ເຮົາກະໄປນອນຂໍເຂົ້າຂໍນ້ຳເອົາ. ໂດຍ. ມາມື້ໜຶ່ງ 5-6 ມື້ມາກະໄດ້ສອບໜຶ່ງ. ສອບໜຶ່ງແຫຼະ ແລ້ວກະມາ ໂດຍ ໂດຍ. ຈ່າຍຄ່າລົດເພິ່ນແດ່ ເຮົາບໍ່ມີເງິນຈ່າຍ ເຮົາກະເອົາເຂົ້າໃຫ້ເພິ່ນ. ໂອ້ ເອົາ ກະຍັງດີວ່າເພິ່ນເອົາຢູ່. ໂດຍ ໂດຍ ໂດຍ. ເຮົາບໍ່ມີເງິນອັນຄ່ານ້ຳມັນເພິ່ນເນາະ. ໂດຍ. ເອົາເຂົ້າໃຫ້ເພິ່ນເນາະ. ເອົາເຂົ້າໃຫ້ເພິ່ນ. ໂດຍ. ປາດໂທ້ ສະແດງວ່າເພິ່ນກະເຄີຍໄປຍື່ນໄປຂໍເນາະ. ເຄີຍ. ກະຊິວ່າເອົາຫຼານນ້ອຍໄປນຳໄດ໋ ສະໄໝກ່ອນເນາະ. ມາລຸມພຸມພົວແຫຼະ. ເອົາໄປບໍ່ໄດ້ ມັນໄກພ້ອມ ອີກຢ່າງໄປບ້ານເພິ່ນເມືອງທ່ານ ເຮົາກະເອົາໄປລຳບາກ ແລ້ວກະປະຢູ່ສາມຄົນແດ່ໃນເຮືອນ. ໂດຍ ໂດຍ ໂດຍ. ມີແຕ່ເອື້ອຍໄປຜູ້ດຽວ. ໂດຍ. ອໍ ໄປຜູ້ດຽວ ແລ້ວກະປະໃຫ້ຜູ້ນີ້ແຫຼະ. ໂດຍ ຫາຢູ່ຫາກິນ ໜຶ້ງເຂົ້າໜຶ້ງນ້ຳ ເບິ່ງນ້ອງຖ້າຢູ່ພີ້. ນ້ອງຖ້າຢູ່ເຮືອນ ມັນກໍຢູ່ນັ້ນ. ໂດຍ ອັນນີ້ກໍຢູ່ນຳເອື້ອຍນີ້ແຫຼະ. ແລ້ວບັດນີ້ເລື່ອງຂ່າວດີເພິ່ນກໍໄດ້ມາບອກບໍ່? ເພິ່ນກໍບອກຢູ່. ໂອ້ ຂ່າວດີຫຍັງນະ? ຫຼາຍຢ່າງຢູ່. ບໍ່ ຊິໄດ້ເຮືອນໃໝ່ບໍ່? ບໍ່ຮູ້ນຳ. ໂອ້ ຢ້ານວ່າມີຂ່າວດີຊິ ເນາະ ໄດ້ເຮືອນໃໝ່ກໍ ຂ່າວດີລ່ວງໜ້າຫາກະຫຼາຍເຕີບຢູ່. ໂອ້ ເຂົ້າທັງອັນເຄື່ອງໃຊ້ໃນຄົວເຮືອນ. ໂອ້ ມາກໍບໍ່ໄດ້ໃຊ້ໄດ້ອັນນັ້ນໄປ. ໂດຍ ໂດຍ ກຳລັງຊິໄປອີກຫຼາຍມື້ເຕີບ. ໂດຍ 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 ແຕ່ວ່າອະນາຄົດຂ້າງໜ້າມັນກໍຍັງບໍ່ຮູ້ ກໍບໍ່ແນ່ເນາະ. ໂດຍ ອັນນັ້ນ ຄັນວ່າໄດ້ກໍສາທຸ. ໂດຍ ຍັງມີບຸນຢູ່. ໂດຍ ຂອບໃຈຜູ້ໃຈບຸນເພິ່ນຫຼາຍຄົນ ຫຼາຍຜູ້ຫຼາຍຄົນຫັ້ນແຫຼະ. ຄັນວ່າ ໂດຍ ຄັນມີເມດຕາກັນ ເນາະ. ໂດຍ ກໍດີຕົນ ຖ້າດີຕົນເອື້ອຍເພິ່ນກໍຄືເຫັນນັ້ນແຫຼະ ພີ່ນ້ອງ ກໍຊ່ອຍເພິ່ນ. ເພິ່ນກໍວ່າຄັນໄດ້ກໍສາທຸ ຍ້ອນບຸນຍ້ອນກຸສົນ ເຮັດນຳພໍ່ນຳແມ່. ຄັນບໍ່ໄດ້ກໍບໍ່ເປັນຫຍັງເນາະເອື້ອຍເນາະ ພໍໃຫ້ມີເຂົ້າມີນ້ຳ. ຖື ເພິ່ນກໍຊ່ອຍເຮົາ ກໍຖືວ່າຍິນດີເຕີບແລ້ວ. ໂດຍ ແຕ່ວ່າກໍ ປ້າດ ຕາດີຕົນອີ່ຫຼີເດ້ພີ່ນ້ອງ ຍາມຝົນຟ້າມານີ້ ຈັກຊິພາລູກນອນຈັ່ງໃດ. ກໍຊິຄົດ ໂອ້ ຈັ່ງຊີ້ແຫຼະນີ້ ລົມພັດມາ ຄົດແກ່ນີ້ ຂອງເສືອມາທາງນັ້ນ ລົບມຸມມາທາງນີ້ ມາທາງນີ້ ລົບມຸມທາງນີ້. ກັນມາດ້ານນີ້ແຫຼະ ທີ່ແລກມັນຢູ່. ຄັນ ໂອ້ ຄືວ່າມັນເທົ່າທາງນີ້ນີ້ຄືໝົດເດ້ນີ້ ໝົດເລີຍເນາະ ກໍມາຢູ່ຊ່ອງດຽວນີ້ແຫຼະ. ຄັນວ່າທາງໜ້າ ໂອ້ ໂດຍ ຢູ່ຈັ່ງຊີ້ມາ 3 ປີ. ໂດຍ ໂອ້ ນະ ຈັ່ງວ່າພີ່ນ້ອງເອີຍ ຫາກໍມາເຫັນຄືກັນ. ຄືວ່າບ້ານນີ້ກະຫຼາຍຄົນມາຖ່າຍກະບໍ່ມີຜູ້ໃດບອກເດ້. ແມ່ນ ວ່າມີເຮືອນນ້ອງເພິ່ນໄປນີ້ ເພາະວ່າຢູ່ທາງໃນນີ້ເນາະ. ຊອກຫຼີກເພິ່ນ ເພິ່ນກໍບໍ່ຮູ້. ອີກຢ່າງ ເພິ່ນກໍບໍ່ຮູ້ ນຸ່ນ ຢູ່ດີນະລູກຫຼ້າ. ມື້ນັ້ນເຮັດຈັ່ງໃດເພິ່ນຄືໄດ້ມາຖ່າຍນ້ອງລອຍ ຮະລອຍ? ມີຜູ້ແນະນຳເຂົ້າມາ. ໂອ້ ມີຜູ້ແນະນຳເຂົ້າມາແລ້ວວ່າ ເພິ່ນແມ່ບຸນຈັນກັບບ່າວແອນຈະເຂົ້າມາ. ໂອ້ ໂດຍ ໂດຍ ແຕ່ວ່ານ້ອງເພິ່ນນີ້ກໍຫຼິ້ນຢູ່ເຮືອນນີ້. ອໍ ພໍດີເພິ່ນເອົາມາ ປະສົບນ້ອງເພິ່ນກໍຢູ່ເຮືອນ ກຳລັງຊິເຂົ້າປ່າໄປຫາ ໄປເອົາຟືນ ບໍ່ຮູ້ໄປຫຍັງຂອງເພິ່ນ. ໂອ້ ເອົາຟືນ. ອໍ ໄປເອົາຟືນ. ເພິ່ນກໍເວົ້າງ່າຍໆ ກໍຄືຮູ້ຈັກຊ່ອຍວຽກພໍ່ແມ່ແຫຼະເນາະ. ຖືວ່າສຸດຍອດເລີຍ ແມ່ນເນາະ ຊ່ອຍວຽກພໍ່ແມ່. ອັນນີ້ແຄ່ບໍ່ໃຫຍ່ເດ້ ສອງຄົນນີ້ ຖ້າໃຫຍ່ນີ້ ວຽກງານການຊ່ອງນີ້ ແມ່ບໍ່ຕ້ອງເຮັດແລ້ວເນາະ ລອຍເນາະ. ຄັນມີບຸນຄັນນັ້ນ ຄັນວ່າມີບຸນໄດ້ກິນແຮງລູກກໍຄືເຂົາວ່າ ຄືເພິ່ນວ່າ ຄັນສົມມຸດວ່າບຸນເຮົາບໍ່ຮອດ ໄປກິນແຮງລູກກໍລົງໄປຫັ້ນນະ. ໂດຍ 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 ເປັນຕາໄດ້ວຽກ ໄດ້ວຽກຢູ່ດອກ ລູກເພິ່ນໄປ ເພິ່ນນະ ບອກໄດ້ສອນຟັງ. ເບິ່ງອ້າຍນະ ເອື້ອຍນັ່ງບໍ່ໄດ້. ປາດໂທ້ ເອົ້າ ມື້ນີ້ກະມາຖາມຂ່າວໆ ຖືວ່າບ່າວກໍໄດ້ມາແຕ່ເຊົ້າໆ ພໍດີຊິໄປທາງອື່ນແດ່ ກໍເລີຍ ເອົ້າ ຈັ່ງໃດເຮົາກະ ຊິຜ່ານແລ້ວເນາະ ກໍເລີຍແວະ ຊິຜ່ານມາກໍໄດ້ແວະມາຊະ ຜ່ານ ແຕ່ວ່າຊິໄດ້ຮູ້ຈັກມື້ໜ້າມື້ໃນ ຊິໄດ້ຊື້ຂະໜົມເຂົ້າຕົ້ມມາຝາກມາຕ້ອນເພິ່ນ. ແຕ່ລະມື້ກະ ຄັນແມ່ເອື້ອຍບໍ່ຢູ່ກະລູກຢູ່ເນາະ. ໂດຍ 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 ອ່ະ ມື້ນີ້ກໍຊິຈົບພຽງເທົ່ານີ້ ມື້ນີ້ບໍ່ໄດ້ເອົາຫຍັງມາຝາກຊ້ຳເລີຍເອີຍ. ມື້ໜ້າມື້ໃນກັນເດີລອຍເດີ. ມີນ້ຳໃຈມາຄອຍມາຫາ. ໂດຍ ດີໃຈນຳແລ້ວ. ຜູ້ນີ້ລົດຈະນາ ຜູ້ນີ້ເດ້ ໂພດ ນຸ່ນ ໂພດ ນຸ່ນ ເນາະ ອັນຊື່ ອັນສະຫຼະອາເບິດ ລົງດ້ວຍສະຫຼະອາຄືເອື້ອຍ. ນ້ອງລົດຈະນາ ນ້ອງໂພດ ນ້ອງນຸ່ນ ມີແຕ່ຊື່ຄົນລາວເບິດແຫຼະພີ່ນ້ອງ. ເອື້ອຍຊື່ຫຍັງເກາະ? ຊື່ແດງ ຊື່ແດງ. ໂອ້ ເອື້ອຍແດງເນາະ. ຂໍອະນຸຍາດ ອາຍຸຈັກປີລະ? 38. ໂອ້ 38 ຖືວ່າເປັນເອື້ອຍບ່າວຢູ່ໃຫ້ພີ່ນ້ອງເນາະ. ເອົ້າ ມື້ນີ້ຂໍຂອບໃຈເອື້ອຍເບິດສູ່ຄູ່ສູ່ຄົນ. ຂອບໃຈຫຼາຍໆເດີ ຫຼານນ້ອຍ. ມື້ໜ້າມື້ໃນ. ອ້າວ ນີ້ຄືເຮືອນຂອງເອື້ອຍແດງ ນ້ອງລົດຈະນາ ໄປພີ່ນ້ອງ. ນີ້ຄືສະພາບ ປາດໂທ້ ພີ່ນ້ອງ. ເບິ່ງ ຝາແອ້ມ ຝາໄມ້ເຫ້ຍນີ້ກະໝຸ່ນເບິດ ໄປພີ່ນ້ອງ ໂກບເບິດແລ້ວ. ປາດໂທ້ ຖືວ່າໜັກໜ່ວງເລີຍເນາະ. ເພິ່ນຢູ່ກັນສີ່ຄົນແມ່ລູກ ໃຫ້ພີ່ນ້ອງ ຜົວເພິ່ນເສຍເນາະ ຖືວ່າໜ້າສົງສານອີ່ຫຼີເດີ ໃຫ້ພີ່ນ້ອງ. ບ່າວນົງກໍໄດ້ມາແຕ່ເຊົ້າ ກໍເລີຍມາເຫັນ ມາແວ່ເບິ່ງ ແມ່ນອີ່ຫຼີ ໃຫ້ພີ່ນ້ອງ. ທາງນີ້ ປາດໂທ້ ໄຄແຕ່ມັນກວ້າງມັນຍາວແດ່ເຮືອນເພິ່ນ. ຄັນຊັ້ນ ໂອ້ຍ ທາງນີ້ເບິ່ງໃຫ້ພີ່ນ້ອງແດ່ ປາດ ຍາມລົມຍາມນີ້ຄືຊິຢູ່ຍາກຢູ່ເດ້ ພີ່ນ້ອງ. ນ້ຳເພິ່ນກະນີ້ແຫຼະ ພີ່ນ້ອງ. ນີ້ນ້ຳເພິ່ນ ນ້ຳເພິ່ນນີ້ເພິ່ນຕັກມາເດ້ ພີ່ນ້ອງ. ເພິ່ນຕັກມາແຕ່ພຸ້ນ ເຮືອນແມ່ຍ່າເພິ່ນຕັກມາ ມາໃສ່ນີ້ນະ. ເພິ່ນບໍ່ມີນ້ຳບາດານເດ້ ພີ່ນ້ອງ. ເພິ່ນຕ້ອງຕັກມາແລ້ວມາໃສ່ນີ້. ໂອ້ ໄຄແຕ່ວ່າສັງກະສີເພິ່ນດີ ພີ່ນ້ອງ ແຕ່ວ່າພາມາເຮຍນະກໍໄປເບິດແລ້ວ. ໂອ້ຍ ເນາະ ນີ້ແຫຼະຊີວິດຂອງເອື້ອຍເພິ່ນ ຕາດີຕົນສົງສານເນາະ. ເອົ້າ ແມ່ພີ່ນ້ອງ ຖ້າມີສ່ວນໃດທີ່ຢາກມີ ຢາກຊ່ອຍ ຢາກອັນນີ້ ແມ່ພີ່ນ້ອງກໍສາມາດຕິດຕໍ່ຫາບ່າວນົງ ບ່າວນົງກໍຍິນດີເປັນສະພານບຸນໃຫ້ເດີ ແມ່ພີ່ນ້ອງ. ຖືວ່າດີຕົນສົງສານເພື່ອນມະນຸດໂລກດ້ວຍກັນເວີຍພີ່ນ້ອງ. ບ່າວນົງມາເຫັນເລີຍ ປາດໂທ້ ດີຕົນເພິ່ນ. ເພາະວ່າເຮືອນຫຼັງນີ້ ຄັນລົມມາແຮງໆ ໄປພີ່ນ້ອງ ມັນສາມາດຍົກອັນນີ້ຂຶ້ນໄດ້ເລີຍເດ້ພີ່ນ້ອງ ຍົກສັງກະສີຂຶ້ນນະ ຖ້າລົມມາທາງໜ້າ. ບ່າວນົງກໍຊິໄດ້ຈົບພຽງເທົ່ານີ້ກ່ອນເດີ ພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ. ເປັນຈັ່ງໃດກໍຝາກແມ່ພີ່ນ້ອງດີຕົນສົງສານເອື້ອຍເພິ່ນແດ່ເນາະ. ຖືວ່າເອື້ອຍເພິ່ນກໍບໍ່ມີເສົາຫຼັກຂອງຄອບຄົວນັ້ນແຫຼະແມ່ພີ່ນ້ອງ. ແລະເພິ່ນກໍຢູ່ກັນສາມແມ່ລູກ ສີ່ແມ່ລູກນະ. ນ້ອງລົດຈະນາເພິ່ນກໍເປັນຄົນທີ່ບໍ່ແຂງແຮງປານໃດ ແມ່ພີ່ນ້ອງ ຕາມເພິ່ນເວົ້າສູ່ຟັງນະ. ໄຄແຕ່ວ່າແມ່ຍ່າທາງນີ້ເພິ່ນກໍໃຈດີ ຊ່ອຍເຫຼືອບາງສິ່ງບາງຢ່າງທີ່ຂາດໄປ ແມ່ພີ່ນ້ອງ. ຈັ່ງໃດກໍບ່າວນົງຝາກແມ່ພີ່ນ້ອງເປັນກຳລັງໃຈໃຫ້ເອື້ອຍລົດຈະນາ ນ້ອງລົດຈະນາ ເອື້ອຍແດງເນາະ ແມ່ພີ່ນ້ອງ. ຈັ່ງໃດກໍຂໍຂອບໃຈຂອບພະຄຸນຫຼາຍໆເດີ ພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ.